ເພິ່ນໃຫ້ບັນດາທ່ານການນຳພັກລັດ, ກຳລັງປະກອບອາວຸດ ຕະຫຼອດຮອດມວນຊົນບັນດາເຜົ່າຊາວແຂວງບໍລິຄຳໄຊທຸກທົ່ວໜ້າ ໄດ້ຮັບຮູ້ເຂົ້າໃຈຕໍ່ກັບຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຊຸດທີ 4 ໃນການພິຈາລະນາຮັບຮອງເອົາບັນຫາສຳຄັນຕ່າງໆ ທີ່ພົ້ນເດັ່ນຂອງແຂວງໃນໄລຍະ 1 ປີຜ່ານມາ ແລະ ທິດທາງແຜນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ. ໃນວັນທີ 22 ທັນວາ 2025 ນີ້, ທ່ານ ທິລະພົງ ຈັນຕາ ຮອງເລຂາທິການສະພາປະຊາຊົນແຂວງ ຕາງໜ້າກອງເລຂາກອງປະຊຸມໄດ້ກ່າວຖະແຫຼງຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 4 ຄັ້ງນີ້ວ່າ. ໂດຍປະຕິບັດຕາມມາດຕາ 81 ຂອງລັດຖະທຳມະນູນ, ມາດຕາ 54, ມາດຕາ 57 ຂອງກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ, ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 4 ໄດ້ໄຂຂຶ້ນຢ່າງເປັນທາງການ ໃນລະຫວ່າງວັນທີ 17 ຫາ 19 ທັນວາ 2025 ໂດຍການເປັນປະທານຂອງທ່ານ ປີເອກ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງ. ໃຫ້ກຽດເຂົ້າຮ່ວມມີທ່ານ ປີເອກ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ມີບັນດາທ່ານຄະນະປະຈຳພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ, ອະດີດການນຳຂອງແຂວງ, ຫົວໜ້າພະແນກການ, ອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ, ອົງການທຽບເທົ່າຂັ້ນແຂວງ, ວິສາຫະກິດທັງພາກລັດ ແລະ ເອກະຊົນ. ພິເສດ, ກອງປະຊຸມຍັງໄດ້ຕ້ອນຮັບທ່ານນາງ ພິງຄຳ ລາຊະສິມມາ ກຳມະການສູນກາງພັກ, ຄະນະປະຈຳສະພາແຫ່ງຊາດ, ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ, ທັງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ. ກອງປະຊຸມໄດ້ດຳເນີນເປັນເວລາ 3 ວັນ ເພື່ອຮັບຟັງການລາຍງານ ແລະ ພິຈາລະນາຮັບຮອງເອົາບັນຫາສຳຄັນທີ່ເປັນພື້ນຖານຂອງແຂວງ ເປັນຕົ້ນ: ໜຶ່ງ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານຂອງແຂວງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ສອງ, ຮັບຮອງເອົາບົດລາຍງານການເຄື່ອນໄຫວວຽກງານປະຈຳປີ 2025, ປະຈຳ 5 ປີ 2021 ຫາ 2025 ແລະ ທິດທາງແຜນການປະຈຳປີ 2026 ແລະ ຜົນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານປະຈຳປີ 2024 ແລະ ການຈັດຕັ້ງປະຕິບັດຄຳແນະນຳຂອງອົງການກວດສອບໃນປີຜ່ານມາ. ສາມ, ຮັບຮອງເອົາບົດລາຍງານການເຄື່ອນໄຫວວຽກງານປະຈຳປີ 2025, ປະຈຳ 5 ປີ 2021 ຫາ 2025 ແລະ ທິດທາງແຜນການປະຈຳປີ 2026 ແລະ ຜົນການກວດກາຕາມຜົນກວດສອບປະຈຳປີ 2023 ຂອງອົງການກວດກາລັດແຂວງ. ສີ່, ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໃນໄລຍະ 5 ປີຜ່ານມາ 2021 ຫາ 2025 ແລະ ທິດທາງແຜນການໃນຕໍ່ໜ້າ. ຫ້າ, ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 5 ປີຜ່ານມາ 2021 ຫາ 2025 ແລະ ທິດທາງແຜນການໃນຕໍ່ໜ້າ. ຫົກ, ຮັບຮອງເອົາບົດລາຍງານການເຄື່ອນໄຫວວຽກງານປະຈຳປີ 2025 ປະຈຳ 5 ປີ 2021 ຫາ 2025 ແລະ ທິດທາງແຜນການປະຈຳປີ 2026 ຂອງອົງການໄອຍະການປະຊາຊົນແຂວງ. ເຈັດ, ຮັບຮອງເອົາບົດລາຍງານການເຄື່ອນໄຫວວຽກງານປະຈຳປີ 2025 ປະຈຳ 5 ປີ 2021 ຫາ 2025 ແລະ ທິດທາງແຜນການປະຈຳປີ 2026 ຂອງສານປະຊາຊົນແຂວງ. ແປດ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025 ປະຈຳ 5 ປີ 2021 ຫາ 2025 ຂອງສະພາປະຊາຊົນແຂວງຊຸດທີ 4 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ແລະ ທິດທາງແຜນການປະຈຳປີ 2026. ເກົ້າ, ຮັບຟັງການປະກອບຄຳເຫັນຂອງອົງການແນວລາວສ້າງຊາດ ທີ່ໄດ້ຕາງໜ້າອົງການຈັດຕັ້ງມະຫາຊົນ ມີຄຳເຫັນຕໍ່ບົດລາຍງານການເຄື່ອນໄຫວວຽກງານແຜນການເຄື່ອນໄຫວປະຈຳປີ 2025 ປະຈຳ 5 ປີ 2021 ຫາ 2025 ຂອງສະພາປະຊາຊົນແຂວງຊຸດທີ 4 ແລະ ວຽກຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ແລະ ທິດທາງແຜນການປະຈຳປີ 2026. 10, ຮັບຮອງເອົາການສ້າງຕັ້ງຕາແສງຂອງແຂວງບໍລິຄຳໄຊ ຕາມການສະເໜີຂອງຄະນະກຳມະການປົກຄອງແຂວງ, ເຊິ່ງທົ່ວແຂວງປະກອບມີ 26 ຕາແສງ ຄື ເມືອງປາກຊັນ ສາມຕາແສງ, ເມືອງທ່າພະບາດມີສາມຕາແສງ, ເມືອງປາກກະດິງມີສີ່ຕາແສງ, ເມືອງບໍລິຄັນມີສີ່ຕາແສງ, ເມືອງຄຳເກີດມີສີ່ຕາແສງ, ເມືອງວຽງທອງມີຫ້າຕາແສງ ແລະ ເມືອງໄຊຈຳພອນມີສາມຕາແສງ. ກອງປະຊຸມຍັງໄດ້ຮັບຟັງການອະທິບາຍຊີ້ແຈງຈາກປະທານຄະນະກຳມະການປົກຄອງແຂວງ, ຫົວໜ້າພະແນກການຈຳນວນໜຶ່ງຕໍ່ການຊັກຖາມຕ່າງໆຂອງກອງປະຊຸມ. ຊຶ່ງບັນຫາເຫຼົ່ານີ້ ສະພາປະຊາຊົນແຂວງໄດ້ຈາກການລົງພົບປະປະຊາຊົນ, ການເກັບກຳສັງລວມບັນຫາທີ່ເຄັ່ງຮ້ອນຂອງສັງຄົມ, ຄວາມຄິດເຫັນຂອງພໍ່ແມ່ພີ່ນ້ອງປະຊາຊົນ ເພື່ອມາສະເໜີໃຫ້ຄະນະກຳມະການປົກຄອງແຂວງຊີ້ແຈງອະທິບາຍ ໂດຍໄດ້ຖ່າຍທອດສົດ ເພື່ອໃຫ້ປະຊາຊົນບັນດາເຜົ່າໄດ້ຕິດຕາມໃນການປະຕິບັດໜ້າທີ່ຂອງສະພາປະຊາຊົນແຂວງ ກໍຄືຄະນະກຳມະການປົກຄອງແຂວງ ໄດ້ຮັບຮູ້ ແລະ ເຂົ້າໃຈ ແລະ ໄດ້ປະກອບສ່ວນອັນສຳຄັນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ. ກອງປະຊຸມໃນຄັ້ງນີ້ຍັງໄດ້ຈັດພິທີມອບໃບຍ້ອງຍໍຂອງທ່ານເຈົ້າແຂວງ, ຂອງທ່ານປະທານສະພາປະຊາຊົນແຂວງ ໃຫ້ແກ່ບັນດາທ່ານສະມາຊິກສະພາປະຊາຊົນແຂວງ ແລະ ພະນັກງານທີ່ເປັນເສນາທິການ ທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານຕະຫຼອດໄລຍະ 5 ປີຜ່ານມາ. ນອກຈາກນີ້, ຕະຫຼອດໄລຍະດຳເນີນກອງປະຊຸມ ໄດ້ມີຄຳສະເໜີຂອງປະຊາຊົນຜ່ານສາຍດ່ວນມາຍັງກອງປະຊຸມສັງລວມແລ້ວ 11 ສາຍ, ຈຳນວນ 13 ເລື່ອງ, ເຊິ່ງສະພາປະຊາຊົນແຂວງຈະໄດ້ນຳສົ່ງຄຳສະເໜີດັ່ງກ່າວໃຫ້ຄະນະກຳມະການປົກຄອງແຂວງເປັນຜູ້ພິຈາລະນາແກ້ໄຂ. ຜົນສຳເລັດອັນຈົບງາມຂອງກອງປະຊຸມ ກໍຍ້ອນບັນດາທ່ານສະມາຊິກສະພາປະຊາຊົນແຂວງ, ຜູ້ແທນກອງປະຊຸມ, ຄະນະຮັບຜິດຊອບທີ່ໄດ້ເຊີດຊູຄວາມຮັບຜິດຊອບ, ຄວາມເປັນເຈົ້າການໃນການຄົ້ນຄວ້າປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ມີເຫດ, ມີຜົນ, ມີເນື້ອໃນໜັກແໜ້ນເລິກເຊິ່ງ, ມີຈຸດສຸມ, ຖືກຕ້ອງສອດຄ່ອງຕາມລັດຖະທຳມະນູນ, ກົດໝາຍ, ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ. ພ້ອມນີ້, ການນຳຂອງແຂວງ ກໍຄືພະແນກການທີ່ກ່ຽວຂ້ອງ ກໍມີຄວາມຈິງໃຈ, ອະທິບາຍ, ຊີ້ແຈງ ດ້ວຍເຫດ, ດ້ວຍຜົນ ແລະ ຮັບເອົາຄວາມຄິດຄຳເຫັນດັ່ງກ່າວ ເພື່ອໄປປັບປຸງແກ້ໄຂຂໍ້ຄົງຄ້າງໃນຂະແໜງການຕົນ, ເພື່ອສ້າງບາດກ້າວໃໝ່ໃນການຍົກສູງຄຸນນະພາບການບໍລິຫານ, ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ. ທ້າຍນີ້ ຂໍອວຍພອນໄຊອັນປະເສີດມາຍັງການນຳພັກລັດ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນໃນທົ່ວແຂວງບໍລິຄຳໄຊ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ມີຄວາມສຸກຄວາມຈະເລີນ, ປະສົບຜົນສຳເລັດໃນໜ້າທີ່ວຽກງານອັນມີກຽດສະຫງ່າຂອງບັນດາທ່ານທຸກປະການ. ຂໍຂອບໃຈ.